ສະຫວັດດີຄັບ ສະບາຍດີພີ່ນ້ອງ ລູກຫຼານລາວໄທ ຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ສະບາຍດີລູກຫຼານ ພີ່ນ້ອງລູກຫຼານລາວໄທ ຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກໆທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of Lao People ພີ່ນ້ອງ. ມື້ນີ້ຈະເຂົ້າປະເດັນເລີຍພີ່ນ້ອງ. ຂ່າວໃນມື້ນີ້ ລູກຊາຍຂອງຄຳໄຕ ສີທັນດອນ ຂຶ້ນມາເປັນນາຍົກລັດຖະມົນຕີແທນນາຍພັນຄຳ ແທນນາຍວິພາວັນ ພັນຄຳ ພີ່ນ້ອງ. ພີ່ນ້ອງວ່າດີບໍ່? ປ່ຽນແປງບໍ່? ເປັນແນວໃດ? ອັນນັ້ນເຮົາຍັງບໍ່ຮູ້, ແຕ່ວ່າຜີຕົວດຽວຫັ້ນແຫຼະ ເພາະມັນອອກມາຈາກຄອກດຽວ. ແຕ່ວ່າຊິປ່ຽນແປງແນວໃດນັ້ນ ຂຶ້ນກັບສອນໄຊ ສີພັນດອນ ຈະຮັບຮູ້ເລື່ອງກະແສ, ເລື່ອງຄວາມກົດດັນ, ເລື່ອງຄວາມຄິດຄວາມເຫັນ, ເລື່ອງເສລີພາບ ແລະ ປະຊາທິປະໄຕໃນພື້ນແຜ່ນດິນ ທີ່ນາຍສອນໄຊຈະຕ້ອງໄດ້ຮັບຮູ້ຮັບຟັງວ່າໂຕເອງເປັນໃຜ, ມາຈາກໃສ, ມາເຮັດຫຍັງ, ມາຢູ່ໃນແຜ່ນດິນລາວນີ້ ຄອບຄົວຂອງເຈົ້ານັ້ນມີໜີ້ມີສິນຕໍ່ຜືນແຜ່ນດິນລາວ ແລະ ຕໍ່ບັນພະບຸລຸດລາວ ທີ່ໄດ້ໃຫ້ຄອບຄົວເຈົ້ານັ້ນມາຢູ່ໃນແຜ່ນດິນລາວ. ເຈົ້າຕ້ອງໄດ້ຊົດເຊີຍ, ຊົດໃຊ້ຊາດ, ບໍ່ແມ່ນຊົດໃຊ້ພັກໃດ. ຟັງດີໆ, ໃຫ້ຟັງດີໆ ສອນໄຊ. ດັ່ງນັ້ນເຈົ້າກໍຈະບໍ່ແຕກຕ່າງຫຍັງກັບພັນຄຳ ຖ້າເຈົ້າມາຢູ່ໃນອຳນາດທີ່ເຈົ້າບໍ່ຮູ້ຈັກວ່າປະເທດລາວເປັນຂອງໃຜ. ສະບາຍດີສາຍຝົນ. ແຜ່ນດິນລາວນັ້ນເປັນຂອງປະຊາຊົນລາວທັງຊາດ ພີ່ນ້ອງ. ນາຍສອນໄຊເປັນພຽງຕັ້ງແຕ່ຄົນມາອາໄສ ແລະ ອາໄສບາລະມີຂອງແກວ ຂອງຫວຽດນາມຂຶ້ນມາສູ່ອຳນາດ. ບໍ່ແມ່ນປະຊາຊົນລາວເລືອກເດ້, ບໍ່ແມ່ນຄົນລາວຕ້ອງການ. ຄົນລາວນະມີຄົນດີກວ່າເຈົ້າອີກຫຼາຍເທົ່າ, ຫຼາຍພັນຄົນ, ຫຼາຍໝື່ນຄົນ, ແຕ່ບໍ່ໄດ້ຮັບການຍົກຍໍປໍປັ້ນຂຶ້ນມາເປັນຜູ້ນຳປະເທດ, ບໍ່ໄດ້ຮັບການເລືອກຕັ້ງຂຶ້ນມາເປັນຜູ້ນຳປະເທດ, ຍ້ອນລະບອບການປົກຄອງ, ຍ້ອນລະບົບຂອງພວກເຈົ້າ ມັນເປື່ອຍເຍືອຍ, ມັນເລະເທະໝົດແລ້ວ. ຊິເປັນນາຍສອນໄຊ, ຊິເປັນໃຜກໍແລ້ວແຕ່ ມາຢູ່ໃນອຳນາດ, ມັນກໍແກ້ໄຂບໍ່ໄດ້. ໃນປັດຈຸບັນນີ້ ຕ່າງຊາດສວຍໂອກາດ, ບໍ່ວ່າແຕ່ເພື່ອນບ້ານ, ບໍ່ວ່າແຕ່ຄົນຕ່າງປະເທດ ເຂົ້າມາສວຍໂອກາດໃນລາວ. ຂ້າພະເຈົ້າເວົ້າແລ້ວວ່າ ປະເທດລາວ, ຍີ່ປຸ່ນເປັນຫຼັກ, ອົດສະເຕຣເລຍຈະເລີ່ມເຂົ້າມາກ່ອນໃນການພັດທະນາຊາດ. ອັນນີ້ຂ້າພະເຈົ້າຮູ້ເບາະແສນີ້ມາກ່ອນແລ້ວ, ແຕ່ກ່ອນແລ້ວ, ໄດ້ບອກໄວ້ແລ້ວ. ແຕ່ຕ້ອງເປັນປະຊາທິປະໄຕ, ຕ້ອງປ່ຽນແປງ. ໃນປັດຈຸບັນນີ້ ລາວສາມາດໄດ້ເຮັດໄດ້ຫຼາຍຢ່າງ ຖ້າຄົນມີຄວາມຮູ້ຄວາມຫຼັກ, ຖ້າຄົນມີຄວາມສາມາດ. ແຕ່ນາຍສອນໄຊຊິເຂົ້າໃຈບໍ່ວ່າໂຕເອງເປັນໃຜ? ເປັນຫຍັງຈັ່ງມາຢູ່ໃນອຳນາດ? ເປັນຫຍັງຈັ່ງມາຢູ່ໃນໜ້າທີ່ນີ້? ຈະມາຮັບໃຊ້ປະຊາຊົນ ຫຼືຈະມາກົດຫົວປະຊາຊົນ? ມັນຂຶ້ນຢູ່ກັບນາຍສອນໄຊ. ຄອບຄົວຂອງນາຍສອນໄຊນີ້ຕ້ອງຈົດຈຳໄວ້ວ່າໂຕເອງເປັນໃຜ, ມາຈາກໃສ, ທີ່ມາມາແຕ່ໃສ, ທີ່ໄດ້ມາຢູ່ໃນອຳນາດນີ້. ມັນຝືນຕໍ່ກົດທຳມະຊາດຢູ່ແລ້ວ ພີ່ນ້ອງ. ທີ່ວ່າພວກພັກຄອມມິວນິດ ມັນໄດ້ສ້າງໃຫ້ລາວນີ້ແຕກແຍກ, ແບ່ງແຍກ, ເສຍໂອກາດໃນການພັດທະນາຊາດບ້ານເມືອງ, ໃນການເລືອກຄົນດີຂຶ້ນມາສູ່ອຳນາດ. ພວກເຂົາຫວງອຳນາດ, ຄອບງຳອຳນາດມານານແລ້ວ, ເຂັ່ນຂ້າຮາວີ, ລົ້ມຕາຍກັນມະຫາສານ. ດັ່ງນັ້ນ ໂອກາດທີ່ຈະແກ້, ຂ້າພະເຈົ້າຂໍເຕືອນນາຍສອນໄຊວ່າ ຖ້າຢາກຢູ່ນານ, ຖ້າຢາກໃຫ້ຄອບຄົວເຈົ້າຢູ່ນານໃນແຜ່ນດິນລາວ, ທາງດຽວຄືປ່ຽນແປງໄປສູ່ເສລີພາບ ແລະ ປະຊາທິປະໄຕ, ເລືອກຕັ້ງ, ລົດລະ, ລົບອອກລັດທິຄອມມິວນິດທີ່ເປັນຜະເດັດການນັ້ນ, ປັບເຂົ້າກັບສາກົນ, ເປີດປະເທດ, ປສູ່ເສລີພາບ ແລະ ປະຊາທິປະໄຕເທົ່ານັ້ນ ທີ່ຈະແກ້ໄຂໄດ້. ຄົນລາວທັງຊາດ ບໍ່ວ່າຢູ່ໃນຢູ່ນອກ ຢູ່ໃສກໍແລ້ວແຕ່ ຕ້ອງກັບຄືນມາເບິ່ງບັນຫາຂອງແຜ່ນດິນ ຂອງຊາດ ທີ່ມັນກຳລັງຖືກຮຸກໂຮມຂຶ້ນມາທຸກມື້ນີ້ ຄອບງຳຄູ່ມື້ນີ້ ເລື່ອງຢາບ້າ ຢາເສບຕິດ ໂສເພນີ ສໍ້ລາດບັງຫຼວງ ກອບໂກຍໂກງກິນ ຫຼິ້ນພັກຫຼິ້ນພວກ ຕ່າງຊາດມາຄອບງຳ. ອັນນີ້ທີ່ສອນໄຊ ສີພັນດອນຕ້ອງເບິ່ງ. ນາຍຄຳໄຕກອບໂກຍໄປກິນໄປແດກ ຈົນຮັ່ງຈົນມີ ຈົນລ່ຳຈົນລວຍ ຈົນລູກຈົນຫຼານບໍ່ໄດ້ເຮັດຫຍັງ ສາມາດຊື້ຍົນເຈັດຂີ່ ພີ່ນ້ອງ. ເບິ່ງດູ ຄິດເບິ່ງດູພີ່ນ້ອງ ວ່າມັນເປັນໄປໄດ້ຈັ່ງໃດ? 50 ປີຫຼັງມານີ້ ພວກນີ້ທຳລາຍຊາດບ້ານເມືອງ ຄອບຄົວຄຳໄຕໂດຍສະເພາະ ທີ່ຂີ້ລັກຂີ້ໂລບກອບໂກຍເອົາ. ແນ່ນອນ ນາຍຄຳໄຕກໍເປັນຄົນຂີ້ລັກຢູ່ແລ້ວ ລັກເງິນຝຣັ່ງເສດ ລັກເງິນໄປສະນີ ຕອນຝຣັ່ງມີຕັ້ງໄປສະນີຢູ່ລາວ ລັກເງິນໄປສະນີ 200,000 ກີບ ພີ່ນ້ອງ ໂຕນເຂົ້າປ່າ. ນາຍຄຳໄຕກໍເປັນໂຈນຢູ່ແລ້ວ. ໂຈນເຖົ້າໂຕນີ້ຍັງບໍ່ຕາຍບໍ? ລູກເຕົ້າຊິເປັນໂຈນຕໍ່ໄປບໍ? ກໍໃຫ້ເບິ່ງເອົາພີ່ນ້ອງ. ດັ່ງນັ້ນ ທຸລະກິດຂອງພວກເຂົາເປັນຫຍັງຈັ່ງລ່ຳລວຍ? ຂ້າພະເຈົ້າຮູ້ ເຂົາຊື້ທຸລະກິດ ຊື້ໂຮງແຮມ ອະສັງຫາລິມະຊັບໃນຕ່າງປະເທດ ພີ່ນ້ອງ. ໄປສືບມາເບິດແລ້ວ ພີ່ນ້ອງ ເຫັນມາເບິດແລ້ວ. ພວກນີ້ນະ ມັນກອບໂກຍໂກງກິນ ມັນບໍ່ເສຍພາສີ ມັນຍຶດເອົາດິນດອນປະຊາຊົນ. ຄອບຄົວນີ້ກໍເປັນໂຈນໂດຍສະເພາະ ພີ່ນ້ອງ. ໃນເມື່ອໂຈນມາເປັນນາຍົກ ມັນຊິດີຂຶ້ນບໍ? ມັນຊິປ່ຽນແປງບໍ? ພີ່ນ້ອງເຂົ້າໃຈວ່າຈັ່ງໃດ? ໂຈນມາເປັນນາຍົກ ຄອບຄົວໂຈນມາເປັນນາຍົກ ມັນກໍຍິ່ງກອບໂກຍ ມັນກໍຍິ່ງໂກງກິນ ເຫັນບໍ່? ຍິ່ງຈະເອົາລັດເອົາປຽບປະຊາຊົນ ຍິ່ງຈະກົດຂີ່ຂົ່ມເຫງ ຍິ່ງຈະເຮັດໃຫ້ຄົນລາວນີ້ນັບມື້ນັບຝືດເຄືອງ ຕົກທຸກໄດ້ຍາກ ທັງໆທີ່ໂອກາດ ວ່າພີ່ນ້ອງ ຄົນລາວບໍ່ສາມາດເຮັດການກະເສດ ລ້ຽງງົວລ້ຽງຄວາຍ ສົ່ງໄປຈີນໄດ້ ຕ້ອງອາໄສຕ່າງປະເທດ ເຫັນບໍ່ພີ່ນ້ອງ? ທີ່ຈິງແລ້ວ ໃຜກໍເຮັດໄດ້ພີ່ນ້ອງ ໃຜກໍລ້ຽງໄດ້ ໃຜກໍສົ່ງອອກໄດ້. ຍີ່ປຸ່ນ ອົດສະເຕຣເລຍ ເຂົາເຂົ້າມາ ເຂົາມາສຶກສາອົບຮົມ ມາຕັ້ງບ່ອນຂ້າງົວຂ້າຄວາຍ ລ້ຽງງົວລ້ຽງຄວາຍ ຊິສົ່ງຕ່າງປະເທດ ເລື່ອງເນື້ອງົວເນື້ອ ສົ່ງອອກໄປ. ຂ້າພະເຈົ້າໄດ້ເວົ້າແລ້ວວ່າ ຍັງບໍ່ເທົ່ານັ້ນ ຍັງບໍ່ຢຸດເທົ່ານັ້ນ ພຽງຕັ້ງແຕ່ວ່າເຈົ້າຈະເປັນປະຊາທິປະໄຕ ຫຼືເຈົ້າຈະເປັນຜະເດັດການຕໍ່ໄປ ເທົ່ານັ້ນແຫຼະພີ່ນ້ອງ. ຖ້າເປັນຜະເດັດການຕໍ່ໄປ ແນ່ນອນ ຊາດລາວກໍຕ້ອງເປັນແບບນີ້ ຕ້ອງຕົກທຸກໄດ້ຍາກແບບນີ້ຕໍ່ໄປ. ຜູ້ໃດມາເຂົາກໍດູຖູກ ໂອ້ຍ ວ່າຊັ້ນ ປະເທດລາວນີ້ ຊ່າງວ່າທຸກມາຍາກແທ້ເດ້ ປະຊາຊົນນີ້ນະ ແຕ່ວ່າຜູ້ລວຍຊ້ຳມາລວຍແທ້ໆ ເຂົາວ່າ. ເລື່ອງຈິງມັນກໍເປັນຈັ່ງຊັ້ນອີ່ຫຼີພີ່ນ້ອງ. ນາຍຄຳໄຕນີ້ອົກລົກອົກລົກຫວງດິນດອນຕອນຫຍ້າຢູ່ດອນໂຂງ ເອົາໝົດ ໄລ່ປະຊາຊົນໜີ ເອົາດິນເຂົາ ໄຮ່ນາຕາກ້າເຂົາ ມາເປັນເຂດພິເສດ ໂລງຫຼອກໂລງແລມທຸລະກິດຂອງນາຍຄຳໄຕ. ໂຈນປຸ້ນຊາດຊັດໆ ພີ່ນ້ອງ ເຮົາຈະເອົາໄວ້ຈັ່ງໃດໂຈນນີ້ນະ? ອັນນີ້ແຫຼະ ໂຈນພວກນີ້ມັນເປັນອັນຕະລາຍຕໍ່ຊາດບ້ານເມືອງ. ພວກນີ້ຕ້ອງຊົດໃຊ້ແຜ່ນດິນ, ຕ້ອງເຮັດເພື່ອແກ້ໄຂບັນຫາ, ເພື່ອເປີດປະເທດ. ເຈົ້າຕ້ອງເຮັດ ສອນໄຊ ໄດ້ບໍ່? ຂ້າພະເຈົ້າຈະໃຫ້ໂອກາດ 6 ເດືອນ. ຂ້າພະເຈົ້າຂໍເບິ່ງນະໂຍບາຍຂອງນາຍສອນໄຊກ່ອນ, ກ່ອນຈະໂຈມຕີ, ກ່ອນຈະດ່າວ່າ, ກ່ອນຈະປະນາມ, ກ່ອນຈະສາບແຊ່ງ ໃຫ້ຄອບຄົວນີ້ຈິບຫາຍວາຍວອດ ຫຼືໃຫ້ມັນຈະເລີນຮຸ່ງເຮືອງ. ຂ້າພະເຈົ້າຈະໃຫ້ໂອກາດ 6 ເດືອນ, ຢ່າງໜ້ອຍ 6 ເດືອນ ວ່າມັນຈະໄປທິດທາງໃດ. ຂ້າພະເຈົ້າຂໍເບິ່ງສາກ່ອນ. ນີ້ແຫຼະພີ່ນ້ອງ. ດັ່ງນັ້ນພີ່ນ້ອງ, ອັນຄົນທີ່ຫວັງວ່າມັນຊິດີຂຶ້ນນັ້ນ, ຂ້າພະເຈົ້າບໍ່ຫວັງ, ຍັງບໍ່ໄວ້ໃຈ, ຍັງບໍ່ເຊື່ອໃຈ, ຍັງບໍ່ໄວ້ໃຈວ່າມັນຈະເປີດປະເທດບໍ່? ມັນຈະໃຫ້ລາວນີ້ເປັນປະຊາທິປະໄຕບໍ່? ຖ້າເມື່ອໃດຍັງກົດດັນ ຍັງກີດກັນໄວ້ ບໍ່ໃຫ້ເປັນປະຊາທິປະໄຕນັ້ນ ຂ້າພະເຈົ້າຈະສາບແຊ່ງໃຫ້ມັນເປັນເວນເປັນກຳ ຕາຍເຈັດຊົ່ວໂຄດຄອບຄົວນີ້ກໍໄດ້. ພີ່ນ້ອງ ໃຫ້ມັນເອົາ ຍົນມັນຊື້ມາ ໃຫ້ມັນຕົກລົງນ້ຳໂຂງຫັ້ນນະ ພີ່ນ້ອງ ເຫັນບໍ່? ໃຫ້ມັນລົງເບິດລຳຫັ້ນ ເບິດຄອບຄົວມັນຫັ້ນ ເບິດຕະກຸນມັນຫັ້ນ ຖ້າມັນບໍ່ປ່ຽນແປງ. ສູລະວັງໄວ້ ນ້ຳສາບານສູກິນນະ ສູຕຽມຮັບກຳ. ຄຳໄຕມີສ່ວນ ພີ່ນ້ອງ ມັນຄຳໄຕເປັນໂຈນ ມັນຊິແມ່ນໃຜ? ເວລາມັນມາ ມັນກໍໃສ່ເກີບຕິດລົດມາ ມັນບໍ່ໄດ້ມີຫຍັງດອກ ມັນບໍ່ໄດ້ຮັ່ງມີເປັນດີອີ່ຫຍັງມາປຶດ ພີ່ນ້ອງ ມັນມາທຳລາຍ ມັນມາຍຶດເອົາຂອງຄົນອື່ນ ພີ່ນ້ອງ. ສະບາຍດີແກ້ວແກ້ວ. ດັ່ງນັ້ນແຫຼະພີ່ນ້ອງ ໝໍລຳຄະນະເກົ່າ ພໍ່ຕູ້ ແມ່ນແລ້ວ ໝໍລຳຄະນະເກົ່າມັນບໍ່ປ່ຽນດອກ. ຂ້າພະເຈົ້າກໍເຊື່ອວ່າມັນບໍ່ປ່ຽນ ກອນເກົ່ານັ້ນແຫຼະ. ເຮົາເຊື່ອພັກ ເຊື່ອຂັ້ນເທິງ ເຊື່ອການຈັດຕັ້ງ ມັນວ່າເດ້ ບັກສອນໄຊ. ຂອບໃຈທ່ານພັນຄຳ ຂອບໃຈທ່ານທອງລຸນ. ຂ້າພະເຈົ້າມາກຳໜ້າທີ່ອັນພາລະອັນຍິ່ງໃຫຍ່ ອັນພາລະໜັກໜ່ວງ ພາລະກິດຊາດ ມັນວ່າ. ໃຫ້ມຶງເວົ້າໄປ ແຕ່ວ່າມັນບໍ່ງ່າຍເດີບັກຫຼ້າ ບັກສອນໄຊ ມຶງຟັງດີໆ. ມຶງເປັນໃຜ? ມຶງເປັນແກ້ວມາຢູ່ລາວນະ ມຶງຊິວ່າມຶງເປັນພໍ່ຄົນລາວຫວາ? ກູຢາກບອກມຶງໃຫ້ມຶງຮູ້ຈັກ ນີ້ແຫຼະ ຖ້າແກ້ວມຶງທໍລະຍົດ ມຶງເນລະຄຸນຊາດ ເນລະຄຸນແຜ່ນດິນລາວ ມຶງຈະຮັບກຳໄປທັງຄອບຄົວມຶງເດີ ສອນໄຊ ມຶງຈຳໄວ້. ກູຂໍບອກ ມຶງຮູ້ຈັກວ່າມຶງມາແຕ່ໃສ ມຶງເປັນໃຜ ມາຢູ່ອັນນ່າ ພາກໃຕ້ຂອງລາວນີ້ນະເດີ ມາຢູ່ດອນໂຂງນັ້ນ ບໍ່ແມ່ນຂອງມຶງ ບໍ່ແມ່ນຂອງພໍ່ມຶງ ມຶງຍຶດເອົາຂອງເຂົາ ມຶງຂີ້ລັກຂີ້ໂລບ ເງິນລັດເງິນຫຼວງ ມຶງກໍເອົາມາກອບໂກຍໂກງກິນ ເອົາມາຂາຍ ເອົາມາຄ້າຢາເສບຕິດ ເອົາມາຊື້ໂຮງແຮມ ເອົາມາຊື້ທຸລະກິດ ສັງຫາລິມະຊັບ ຍຶດເອົາຊັບເອົາສິນ ມຶງລັກລັດ ລັກຫຼວງ ລັກປະຊາຊົນເດີ ຄອບຄົວສູຈັ່ງຮັ່ງມີເປັນດີ ເອົາໃຫ້ອີດາວເຮືອງໄປຄ້າ ແລ້ວກໍມາປັນຜົນປະໂຫຍດກັນ. ອີດາວເຮືອງກໍວ່າ ພໍ່ຄຳໄຕເດີ ເມຍບັກຫ່າວນັ້ນ ທີ່ຈິງແລ້ວແມ່ນເມຍນ້ອຍບັກຄຳໄຕ ເມຍບັກຫ່າວເດີ. ນີ້ລະສູເຈົ້າຟັງໃຫ້ດີ ຄິດພິຈາລະນາໃຫ້ດີພີ່ນ້ອງ. ພວກເຂົາກະທຳສິ່ງທີ່ບໍ່ຖືກບໍ່ຕ້ອງຕໍ່ຊາດບ້ານເມືອງ ຕໍ່ສັງຄົມ ພີ່ນ້ອງ ແລະ ຕໍ່ແຜ່ນດິນ ຕໍ່ປະຊາຊົນ ເຂົາເປັນຈັ່ງຊັ້ນເນາະ. ແລະ ພີ່ນ້ອງ ເລື່ອງລາວ ຂໍໂຈະໄວ້ຕິດຕາມກ່ອນ. ແຕ່ເລື່ອງການພັດທະນານັ້ນ ຖ້າບໍ່ມີລະບອບນີ້ນະ ປູ້ ພີ່ນ້ອງ ປະເທດລາວນີ້ນະ ຈະເລີນຢ່າງໃຫຍ່. ໂອກາດມາແລ້ວພີ່ນ້ອງ, ຕ່າງປະເທດເຂົາຢາກມາລົງທຶນ, ແຕ່ປັດຈຸບັນນີ້ມັນມີບັນຫາກັບຈີນພີ່ນ້ອງ. ຈີນນັ້ນມັນທະເຍີທະຍານ, ມັນຮ່ວມມືກັບບັກປູຕິນ, ຢາກຍຶດໄຕ້ຫວັນ, ຢາກເຮັດສົງຄາມ, ຢາກຕ້ານອາເມລິກາ, ຢາກສູ້. ແຕ່ວ່າພີ່ນ້ອງ ມັນເຈີບັນຫາບ່ອນວ່າໂຄວິດມາຕັດມັນ ແລ້ວມັນກໍຊິຍຶດໄຕ້ຫວັນ, ມັນຊິກືນກິນໄຕ້ຫວັນ. ມັນບໍ່ແມ່ນງ່າຍພີ່ນ້ອງ, ມັນບໍ່ແມ່ນເລື່ອງກືນກິນຫຼຸດໂລດ, ກືນງ່າຍໆ ມັນບໍ່ງ່າຍພີ່ນ້ອງ. ມັນເໝືອນດັ່ງຣັດເຊຍຊິກືນຢູເຄຣນນັ້ນແຫຼະ, ບໍ່ງ່າຍພີ່ນ້ອງ. ບັນຫາມັນຄາໂຕນີ້ ທີ່ວ່າເອເຊຍເຮົານີ້ມີບັນຫາ. ຖ້າບໍ່ມີຈີນກະເຢິງຂະຫຍາງແບບນີ້ນະ, ເຫັນບໍ່? ຍີ່ປຸ່ນນະ ເຂົາພ້ອມແລ້ວຈະຊ່ວຍເຫຼືອເອເຊຍເປັນປະຊາທິປະໄຕ. ເຂົາໃຫ້ເງິນຊ່ວຍເຫຼືອມະຫາສານກັບລາວ, ກັບປະເທດໃນພູມິພາກ, ກັບພະມ້າ, ກັບລາວ, ກັບຂະເໝນ, ເຂົາໃຫ້ເງິນ. ຍີ່ປຸ່ນນີ້ເປັນປະເທດທີ່ວ່າພັດທະນາແລ້ວ. ໄຕ້ຫວັນ, ເກົາຫຼີໃຕ້, ເຫັນບໍ່? ນີ້ແຫຼະພີ່ນ້ອງ. ດັ່ງນັ້ນ ໃນເມື່ອວ່າພວກນີ້ມັນຍັງມືດມົນອົນທະການຢູ່, ພວກນີ້ມັນຍັງງົມງວາຍຢູ່, ພວກເຮົາປະຊາຊົນຕ້ອງຕື່ນກ່ອນ, ຕ້ອງເຫັນກ່ອນ, ຕ້ອງຮູ້ກ່ອນ, ຕ້ອງເຂົ້າໃຈກ່ອນ. ພີ່ນ້ອງລູກຫຼານຜູ້ຟັງຜູ້ຊົມ, ພວກເຮົາຕ້ອງຕື່ນ, stand up, the Lao people